ໃນວັນທີ 2 ກໍລະກົດ ປີ 2026 ເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດ ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຮັບແຈ້ງຈາກພົນລະເມືອງດີວ່າ ມີເປົ້າໝາຍສົງໄສເປັນກຸ່ມແກ້ງການພະນັນ ແລະ ສະແກມເມີ ຢູ່ທີ່ຊັ້ນ 5 ຂອງໂຮງແຮມແຫ່ງໜຶ່ງໃນຕະຫຼາດຊັງຈຽງ ຕັ້ງຢູ່ບ້ານວັດໄຕນ້ອຍທົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຈາກນັ້ນ ວັນທີ 3 ກໍລະກົດ ປີ 2026 ເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດຈຶ່ງໄດ້ລົງມ້າງກຸ່ມແກ້ງເປົ້າໝາຍດັ່ງກ່າວ ລວມມີສາມຈຸດ, ສາມາດກັກຕົວເປົ້າໝາຍໄດ້ 28 ຄົນ, ຍິງເກົ້າຄົນ, ພ້ອມເຄື່ອງຂອງກາງທີ່ໃຊ້ເຂົ້າໃນການກະທຳຜິດຈຳນວນຫຼາຍລາຍການຄື ຈຸດທີ 1 ພົບເຫັນພວກກ່ຽວກຳລັງຫຼິ້ນການພະນັນ ແລະ ຖ່າຍທອດສົດອອນລາຍ, ສາມາດກັກຕົວເປົ້າໝາຍໄດ້ 28 ຄົນ, ຍິງເກົ້າຄົນ, ສັນຊາດຈີນ, ມີໜັງສືຜ່ານແດນໜຶ່ງຄົນ, ບໍ່ມີໜັງສືຜ່ານແດນ 27 ຄົນ, ຍຶດເຄື່ອງຂອງກາງໄດ້ໂນ້ດບຸກໜຶ່ງໜ່ວຍ, ໂທລະສັບ 45 ໜ່ວຍ, ໂຕະພະນັນສາມໜ່ວຍ ແລະ ຊິບຫຼຽນພະນັນຈຳນວນໜຶ່ງ. ຈຸດທີ 2 ຜູ້ຖືກສົງໄສແກ້ງຄໍເຊັນເຕີເປັນຄົນຈີນ ໄດ້ເອົາຕົວຫຼົບໜີ, ສາມາດຍຶດອຸປະກອນໄດ້ໂທລະສັບ 30 ໜ່ວຍ, ຄອມພິວເຕີ 14 ໜ່ວຍ, ໂນ້ດບຸກໜຶ່ງໜ່ວຍ, ຫົວກະຈາຍໄວຟາຍສາມໜ່ວຍ. ຈຸດທີ 3 ຜູ້ຖືກສົງໄສແກ້ງສະແກມເມີຄົນຫວຽດນາມສ້າງເຟສບຸກປອມເພື່ອສໍ້ໂກງຈຳນວນ 10 ຄົນ, ຍິງສອງຄົນ, ໄດ້ເອົາຕົວຫຼົບໜີ, ສາມາດຍຶດເຄື່ອງຂອງກາງໄດ້ຄື ບັດແຮງງານຂອງປະເທດກຳປູເຈຍ ອອກຊື່ຄົນຫວຽດນາມຈຳນວນ 10 ບັດ, ຄອມພິວເຕີ 25 ໜ່ວຍ, ໂນ້ດບຸກເຈັດໜ່ວຍ, ໂທລະສັບ 22 ໜ່ວຍ, ປຣິນເຕີໜຶ່ງໜ່ວຍ, ຫົວໄວຟາຍໜຶ່ງໜ່ວຍ, ແປ້ນພິມຄີບອດ 27 ອັນ, ໂຕະ 15 ໜ່ວຍ, ຕັ່ງ 30 ໜ່ວຍ. ປັດຈຸບັນເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດ ໄດ້ກັກຕົວເປົ້າໝາຍໄວ້ຄຸມຂັງຊົ່ວຄາວເພື່ອສືບສວນສອບສວນຂະຫຍາຍຜົນ.